ກາບທັກທາຍສະບາຍດີຄືເກົ່າເນາະ ເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ ບໍ່ວ່າ FC ຝັ່ງລາວ ແລະ ຕ່າງປະເທດ ຫຼືວ່າຝັ່ງໄທເນາະພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບຊ່ອງບ່າວຄອນສະຫວັນ ໄຊປັນຍາອີກແລ້ວເນາະ. ບໍ່ມີຫຍັງມື້ນີ້ພີ່ນ້ອງ ກົນມັນຄືເກົ່າພີ່ນ້ອງເອີຍ ເຫັນບໍ່? ກົນມັນຫົວນ້ອຍພີ່ນ້ອງ. ທີມງານສາມຄົນມື້ນີ້ເດີພີ່ນ້ອງ ເຫັນບໍ່? ນີ້ແຫຼະ ຫົວມັນນີ້ນ້ອຍໆເລີຍ ເຫັນບໍ່? ນີ້ເນາະ. ເອົາໄປຕິດຕາມນຳກັນເນາະ ກົນມັນມື້ນີ້ພີ່ນ້ອງ ເຫັນບໍ່? ແດດອີ່ຫຼີມື້ນີ້ ກຳລັງຊິເລີ່ມແດດເດ້ ເຫັນບໍ່? ກົນຍັງໜ້ອຍໜຶ່ງນະ ກົນນະບໍ່ຫຼາຍນະພີ່ນ້ອງເນາະ. ຖືວ່າໄປຕິດຕາມນຳກັນເນາະພີ່ນ້ອງເນາະ. ສາມຄົນກັບບ່າວຄອນນະພີ່ນ້ອງເນາະ ກັບເອື້ອຍ ກັບຜູ້ສາວເນາະຜູ້ໜຶ່ງເນາະ ເຫັນບໍ່ຜູ້ສາວນະ? ເອື້ອຍຜູ້ໜຶ່ງ ຜູ້ສາວຜູ້ໜຶ່ງເນາະ ມື້ນີ້ເນາະ ຜູ້ສາວໂສດເພິ່ນວ່າເນາະ. ເອົາ ໄປຕິດຕາມນຳກັນເລີຍພີ່ນ້ອງ. ຮ້ອນພີ່ນ້ອງ ຮ້ອນ ເຫັນບໍ່? ຫົວມັນນ້ອຍໆເລີຍພີ່ນ້ອງເອີຍນີ້ ຫົວນ້ອຍເລີຍ. ບາງຕົ້ນກໍໃຫຍ່ ເຫັນບໍ່ພີ່ນ້ອງ? ບາງຕົ້ນກໍໃຫຍ່ເລີຍ. ສະບາຍດີອີກຕອນທ່ຽງເນາະພີ່ນ້ອງເນາະ. ຢູ່ເດ້ ຕະເວຍ ຕະເວຍ. ຕອນນີ້ກໍກຳລັງປີ້ງປານະພີ່ນ້ອງເນາະ ປານິນ. ບໍ່ມີຫຍັງກິນພີ່ນ້ອງເອີຍ ຄົນມັນນີ້ແດດໆນີ້ເຮັດໄດ້. ເຮັດປາເຜົານະພີ່ນ້ອງເນາະ ຖ້າຄືຫຼາຍໆນະພີ່ນ້ອງ ເຫັນບໍ່? ມີເອື້ອຍແລ້ວກໍມີພັນລະຍາເນາະ ເອີ້ນວ່າພັນລະຍາ ເອີ້ນວ່າເມຍ. ເຫັນບໍ່? ສີມືເມຍ ກິນລອງເບິ່ງມື້ນີ້ແຊບຫຼືບໍ່ແຊບ ເຫັນບໍ່? ສ່ວນມັນພຸ້ນເດ້ ມັນຍັງໜ້ອຍໜຶ່ງຈັກໜ້ອຍ ຫຼັງຈາກກິນເຂົ້າແລ້ວ ປະມານບ່າຍ 1 ຈັກໜ້ອຍ ພໍ່ຄອນຊິໃສ່ລົດນຳເນາະ ເອົາໄປຂາຍນຳເນາະ. ຕອນນີ້ແດດອີ່ຫຼີພີ່ນ້ອງ ປະມານ 12 ໂມງນີ້ແຫຼະ ພັກຜ່ອນກ່ອນເນາະ. ກຳລັງຊິປີ້ງປາ ຫຼັງຈາກປີ້ງປາສຸກແລ້ວ ເຮົາຮັບປະທານອາຫານເນາະ ແລ້ວກໍພັກຜ່ອນໜ້ອຍໜຶ່ງ. ເອົາ ດຽວໄປເບິ່ງຈັກໜ້ອຍເນາະ ເອົາຄອນຊິຖ່າຍອີກ. ກຳລັງຊິປີ້ງປາເນາະ. ໂອ້ ປີ້ງປາພີ່ນ້ອງເອີຍ ແດດໆນີ້ ເຫັນບໍ່? ບັນຍາກາດພັກຢູ່ຕົ້ນໄມ້ນີ້ພີ່ນ້ອງ ຕົ້ນໄມ້ດູ່ພີ່ນ້ອງ ຢູ່ສວນນີ້ ເຫັນບໍ່? ແດດອີ່ຫຼີຍາມນີ້ນະ ບໍ່ຕົກຈັກເທື່ອເລີຍ. ພຸ້ນ ທາງລຸ່ມມີທົ່ງນາພີ່ນ້ອງ ທົ່ງນາບ່າວຄອນນັ້ນແຫຼະເນາະ ເຫັນບໍ່? ທົ່ງນານ້ອຍ ແດດອີ່ຫຼີຈົນບໍ່ມີຮອດນ້ຳ ເບິດເລີຍແຫ້ງ. ອັນນີ້ບັນຍາກາດຢູ່ສວນເນາະ. ໄປວາຍຢູ່ແກ ກຳລັງເມຍເນາະ ເມຍຊິປີ້ງປາເຜົາ. ຕັດສົ່ງໆໄດ້. ນີ້ ເຫັນບໍ່? ເຫັນບໍ່? ສອງຄົນປີ້ງປາເດ້ພີ່ນ້ອງ ເຫັນບໍ່? ມັນຊິປີ້ງປາເນາະ ລອງກິນເບິ່ງສີມືເພິ່ນເປັນວ່າແຊບຫຼືບໍ່ແຊບ. ເຮັດເມື່ອກີ້ ເອົາຫຼາຍໆ ເອົາຫຼາຍໆ ຕິ ເອົາຫຼາຍໆ ຢືມໆ ກັບເນາະ. ກະຮອກ ຊິປີ້ງປາຈັ່ງນັ້ນເນາະ. ຖືວ່າຊິມີເນາະ ຄລິບເນາະ ຖືວ່າບ່າວຄອນຊິຖ່າຍຕອນຮັບປະທານອາຫານຈັ່ງນັ້ນເນາະ. ເອົາ ສະບາຍດີທ່ານຜູ້ຊົມເນາະ ມາກິນເຂົ້ານຳກັນເນາະ ເນາະ FC ບໍ່ວ່າຝັ່ງລາວ ຫຼືຝັ່ງໄທ ແລະຕ່າງປະເທດນີ້ ບໍ່ມີຫຍັງ ມື້ອາຫານພີ່ນ້ອງ ເຫັນບໍ່? ປີ້ງປານິນພີ່ນ້ອງ ເວົ້າງ່າຍໆ ກໍປາເຜົາເນາະພີ່ນ້ອງເນາະ ປະມານນັ້ນພີ່ນ້ອງ. ປາກໍບໍ່ໃຫຍ່ ປະມານ 7 ກຳນັ້ນແຫຼະ. ມາເດີ ກິນເຂົ້ານຳກັນເດີພີ່ນ້ອງ ມາ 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 ມາ. ນີ້ນະ ອັນນີ້ຈະເປັນຜັກເດີພີ່ນ້ອງເນາະ ເຫັນບໍ່? ຜັກທຳມະຊາດເນາະ ມີຜັກຂາວທອງ ແລ້ວກໍຜັກຫອມນະພີ່ນ້ອງເນາະ ແລ້ວຜັກເສີມ ແລ້ວກໍຜັກຂາວທອງ ແລ້ວກໍຜັກ ນີ້ ຜັກຫູຢອນເນາະ ສາວເອີ້ນ ຜັກຫູຢອນ. ກິນແບບທຳມະຊາດພີ່ນ້ອງ ເຫັນບໍ່? ນັ່ງສະບາຍເລີຍ ມັນຢູ່ປ່າ. ເອົາ ເຂົ້າຫ້ຳຫຼາຍໄປນະ ມີໃຈ. ເນາະ ຕູມຢູ່ບ້ານ ຢູ່ບ້ານ. ດູເລີຍດອກບໍ່ ຂະໜົມຈີນເນາະ. ມາແຕ່ຄືສັນຍາແລ້ວ. ປານຈະອ່ອນ ດຽວເປີດເລີຍ. ຕັກໜ້າເຈົ້າ ໄປມານຳ. ຍາມຊານີ້ ມື້ໃດ ຍາມ ເຈັດເຈົ້ານັ້ນນະ ເຈັດອາໄຈ ຫົວອາເຈົ້າ. ເອັນໄປ ບໍ່ໄດ້ວາຍ ເພິ່ນຄິດໄລຍະທີ່ດີ. ຜັກຂະຍອນພີ່ນ້ອງ ເຫັນບໍ່? ຜັກຂະຍອນທຳມະຊາດເດີພີ່ນ້ອງເດີ. ກິນກັບປາເຜົາມັນຖືກກັນພີ່ນ້ອງ. ມັນຕ້ອງລ້າງຫົວຢານ. ເອົາມາຕຸນໆ ທີ່ສຸກເອົາເບາະໄດ້ຫັ້ນນະ ແລ້ວກໍເລີຍຄິບໆ ຢູ່ນະ ຄິບອາຍືດ ຢາຍຕະແທ້ ຄິເກຣິກ ທີ່ສຸກ ສຸກ ບຶນປະໄທ ເລີຍນີ້ບຶດ ປາມຂ້າງ ຕາຍເລີຍ ຢາຍມາສຸກ. ເວລາລົງຖ່າຍຮູບໄປຢານປະກາດ. ຖືວ່າປິດຄລິບແລ້ວເນາະ ຢ່າລືມກົດໄລກົດແຊແລ້ວເນາະ ເພື່ອເປັນກຳລັງໃຈຄລິບຕໍ່ໄປເນາະ. ດຽວຄລິບໜ້າເນາະ ບ່າວຄອນຊິຖ່າຍໃໝ່ອີກເນາະ. ຄລິບນີ້ຖືວ່າປິດສ່ຳນີ້ເນາະ. ບາຍບາຍພີ່ນ້ອງ.